ນວໃດ ນ້ອງຊິໃຫ້ຫຍັງບ່າວລີກັບບ່າວຍາວ ຫຼືວ່າແຕ່ບ່າວລີ? ຊິເຊີໄພຣສ໌ບໍ່ ເຊີໄພຣສ໌ ເຊີໄພຣສ໌ ເຊີໄພຣສ໌ອ້າຍລີກັບອ້າຍຍາວ. ບ່າວຈິບມີຂ່າວດີພີ່ນ້ອງເນາະ. ມີຂ່າວດີບໍ່? ແມ່ນໆ ຂ່າວດີ ເພາະວ່າມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ນ້ອງເດີມພີ່ນ້ອງເນາະ 200 ຫຼຽນພີ່ນ້ອງເນາະ. ເອີ ໄປເດີ ເດີ ໂດຍ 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 ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ເຈົ້າ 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 ເຈົ້າ. ຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ 200 ຫຼຽນພີ່ນ້ອງເນາະ. ໂອ້ ເພື່ອສົມທົບນີ້ແຫຼະ ເຮັດເຮືອນນ້ອງເພິ່ນ. ແມ່ເພິ່ນກະຊື່ແມ່ແສງຈັນ ຈາກສະຫະລັດອາເມລິກາ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນ ແມ່ຢູ່ຕ່າງປະເທດ ສະຫະລັດ ສະຫະລັດ ຢູ່ສະຫະລັດ. ແມ່ແສງຈັນ ແມ່ແສງຈັນ ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ເຈົ້າຮັ່ງເຈົ້າມີ ໂຊກໃຫ້ໝານ ໃຫ້ເຮັງໃຫ້ປັງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ສຸຂະພາບແຂງແຮງ ເຮັດວຽກອັນໃດກໍປະສົບຄວາມສຳເລັດ ໃຫ້ອາຍຸຄົງໝັ້ນຂວັນຍືນ ໄປທາງໃດກໍໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ໂອເຄພີ່ນ້ອງເນາະ ຕອນນີ້ບ່າວຈິບກະຢູ່ບ້ານນ້ອງເດີມຄືເກົ່າເນາະ ຢູ່ດ້ານລ່າງບ້ານຂອງນ້ອງເດີມເນາະ. ຮູ້ສຶກວ່າຕອນນີ້ບ່າວຈິບຮູ້ສຶກວ່າຂາວຂຶ້ນນະ ມັນແປກໆດີພີ່ນ້ອງເນາະ. ແຕ່ກ່ອນນີ້ດຳໆ ມາດຽວນີ້ຮູ້ສຶກວ່າຂາວຂຶ້ນພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບຄືເກົ່າພີ່ນ້ອງເນາະ. ມື້ນີ້ກະມາອັບເດດບ້ານນ້ອງເດີມຄືເກົ່າເນາະ. ໂອເຄ ປະມານນີ້ພີ່ນ້ອງ ມີແຕ່ວ່າເຮົາຊິເລາະໄປເບິ່ງວ່າເປັນຈັ່ງໃດຮອດໃສແລ້ວພີ່ນ້ອງເນາະ. ໄປພີ່ນ້ອງເນາະ. ມີແຕ່ວ່າບ່າວຈິບຊິຂຶ້ນໄປທັກບ່າວລີ ແລ້ວກະນ້ອງເດີມເນາະ. ຈັກໜ້ອຍກະຊິລົງມາທັກຊ່າງຄືເກົ່າພີ່ນ້ອງເນາະ. ແຕ່ເຮົາຊິຂຶ້ນໄປທັກ ເຫັນເອື້ອຍຂອງນ້ອງເດີມ ລາວມາຫານ້ອງເດີມພີ່ນ້ອງເນາະ. ບໍ່ຮູ້ວ່າລາວຊື່ຫຍັງພີ່ນ້ອງເນາະ. ອ້າຍ ລຳບາກແທ້. ໄດ້ບໍ່ ໄດ້ບໍ່? ໄດ້ແລ້ວ. ປ້າເຈົ້າໄດ້ມາຫາແມ່ ເຫັນບໍ່? ປ້າບໍ່? ມາສະບາຍດີປ້າແມ່. ສະບາຍດີ. ສະບາຍດີເດີ ບ່າວຈິບເດີ. ໂດຍ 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 ໂດຍ. ໂອເຄ ໂອເຄ ມາທາງນີ້ ເດີ ມາ ເຮົາຈະຈັບໃຫ້ ມາພີ້ມາ ມາພີ້ມາ. ສະບາຍດີ. ສະບາຍດີ ປ້າເດີ. ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ທັງໄທ ທັງລາວ ຕ່າງປະເທດ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ຈະຕ້ອງບອກສະບາຍດີປ້າໄດ໋. ເອີ ສະບາຍດີປ້າ. ຂໍອະນຸຍາດແດ່ ເອື້ອຍຊື່ຫຍັງກໍ? ດາດ. ຊື່ດາດ. ຊື່ດາດ. ຊິນດາດ ຊິນດາດ ຊິນດາດແມ່ນບໍ່? ແມ່ນ. ອາຍຸຈັກປີແລ້ວເອື້ອຍ? 29 ປີ. ສ່ຳກັນ ສ່ຳກັນເລີຍ ສ່ຳກັນເລີຍກັບບ່າວຈິບພີ່ນ້ອງເນາະ. 29 ປີ. ເອື້ອຍນີ້ຢູ່ບ້ານໃດປັດຈຸບັນນີ້? ບ້ານຫວາງ. ບ້ານຫວາງໃໝ່ຫັ້ນບໍ່? ໂດຍ. ອໍ ໂດຍ ໂດຍ. ບ້ານທີ່ທີມງານເຮົາໄປນະ. ແມ່ນບໍ່? ມີຄົນຖືກຂັງນະ ແມ່ນັ້ນ. ໂອ້. ແຕ່ກໍມີຜູ້ໃຫຍ່ໃຈດີເພິ່ນເອົາເງິນໃຫ້ນຳບ່າວຈິບ ແຕ່ວ່າບໍ່ມີເວລາໄປຈັກເທື່ອ. ບາງທີມື້ອື່ນກໍ ບາງທີກໍຊິໄປມື້ອື່ນລະ. ບໍ່ ຄັນວ່ານັ້ນຂ້ອຍຊິພາໄປຢູ່ ຄັນມີເວລານະ ແຕ່ເວລາເຂົາເຈົ້າບໍ່ຈັດ. ແມ່ນໆໆ. ເຮັດຈັ່ງໃດ? ຍິນອ້າຍຖາມຈັ່ງໃດ ລາວມີຜົວແນວໃດ? ຜົວປາກກຶກ. ປາກກຶກ. ບ້ານເຮົານີ້ວ່າຄົນໃບ້. ອໍ ເວົ້າງ່າຍໆ. ແມ່ນບໍ່? ແມ່ນ. ຈັ່ງໃດ ຄືວ່າປາກກຶກແຕ່ນ້ອຍບໍ່ ຫຼືວ່າຈັ່ງໃດ? ແຕ່ນ້ອຍ ແຕ່ເກີດນັ້ນນະ. ອ້າວ ບັດລາວມາລົມເອື້ອຍໄດ້ຈັ່ງໃດ? ບໍ່ແມ່ນ ເຂົາໄປລົມພໍ່. ຮະ? ຜູ້ໃຫຍ່ເວົ້າໃຫ້ນະ. ໂອ້ ຜູ້ໃຫຍ່ເວົ້າໃຫ້. ແມ່ນ. ທຳອິດກໍ ແຕ່ລາວກໍມັກ ແຕ່ວ່າລາວມັກ. ທຳອິດວ່າມັກບໍ່ ທຳອິດ? ທຳອິດອີກບໍ່. ຖືກບັງຄັບນະນີ້ ທາງເວົ້າບໍ່. ທຳອິດ ແບບບັງຄັບບໍ່ ບັງຄັບໜ້ອຍດຽວ. ບັງຄັບໜ້ອຍດຽວ ແຕ່ວ່າຢາກໄດ້ຜົວແດ່ ກໍເລີຍເອົາ. ໂອ້ຍ ຕອນເອົາກັນໃໝ່ໆເດ້ ແບບຕອນເອື້ອຍໄປຢູ່ຫັ້ນເລີຍ ເອື້ອຍຮູ້ສຶກຈັ່ງໃດ? ບໍ່ເຄີຍຮ້ອງໄຫ້ ບໍ່ເຄີຍເສຍໃຈ ຫຼືວ່າດີໃຈເລີຍ? ດີ ໃຈ. ເອີ ເອົາ ມີຄົນກຶກມັກດີໃຈ. ແຕ່ກີ້ຫັ້ນນະ ດຽວໄປໃສໄປນຳຄົນ. ໂອ້ ແຕ່ກ່ອນນີ້ບໍ່ມັກ ແຕ່ກ່ອນ ເວົ້າຄວາມຈິງ ແຕ່ກ່ອນບໍ່ມັກແມ່ນບໍ່? ແມ່ນ. ບໍ່ມັກ ແຕ່ວ່າຕອນນີ້ເດ້? ມັກ ຕອນນີ້ກໍມັກນະ ຜົວຂ້ອຍເຫັນກໍມັກ. ແມ່ນ ໄດ້ກອດໄດ້ນອນກັນ ມີລູກແລ້ວນອນຕະຫຼອດ ມັກກັນແຫຼະບາດ. ຕິລາວແຫຼະ. ມີລູກຈັກຄົນນະ? ສອງ. ສອງຄົນນະ. ອໍ ແຕ່ວ່າປົກກະຕິເນາະ ລູກເຈົ້າປົກກະຕິເບິດຄູ່ຄົນເນາະ. ໂດຍ. ປົກກະຕິນະ. ໂດຍ ໂດຍ ໂດຍ. ມາວ່າອີກຜູ້ໜຶ່ງກໍບໍ່ມີເນາະ ແບບຄືໃກ້ຊິຕາຍ ບໍ່ມີເນາະ ຄິດວ່າ. ເວົ້າ ເວົ້າ ເວົ້າແລ້ວ. ຫຍອກເດີ ຫຍອກເດີ. ຫຍອກປ້າ ຫຍອກປ້າກໍເປັນເຈົ້ານີ້ເນາະ. ໂອ້ ເພິ່ນ ເຄີຍມາຢາມນ້ອງດື່ມຕະຫຼອດບໍ່ ນັບແຕ່ເຮັດເຮືອນນະ? ບໍ່. ບໍ່ເຄີຍ. ຄັ້ງແລກນະນີ້. ຄັ້ງແລກ. ບັດເຫັນເດ້ ຮູ້ສຶກຈັ່ງໃດ? ຮູ້ສຶກຕື່ນເຕັ້ນ ດີໃຈ ດີໃຈແລ້ວພວກເຈົ້າໄປຊ່ອຍ. ຜູ້ ໃຫຍ່ໃຈບຸນ FC ທີມງານຊ່ວຍ. ແມ່ນ ນຳກັນເບິດນັ້ນແຫຼະ ນຳກັນເບິດແຫຼະ. ຄັນມີແຕ່ຜູ້ໃຫຍ່ກໍເປັນໄປບໍ່ໄດ້ຫັ້ນນະ ມີແຕ່ທີມງານເຮົາກໍເປັນໄປບໍ່ໄດ້ ມັນຕ້ອງມີຫຼາຍເຂົ້າມາຫັ້ນແຫຼະ. ແຕ່ລາວບໍ່ຈັກຊິເປັນ. ອັນເອື້ອຍແທ້ໆບໍ່ນີ້ ເອື້ອຍແທ້ໆເລີຍ? ໂດຍ. ໂອ້ ກໍບໍ່ເຄີຍຍິນນ້ອງເດີມລາວເວົ້າເດ້ ມີແຕ່ນ້ອງເດັ່ນ ນ້ອງແດກ ນ້ອງດາດນີ້ບໍ່ຄ່ອຍໄດ້ຍິນ. ເຈົ້າຈັກຢູ່ບໍ່ເຮືອນນ້ອງແດກ? ຈັກ ຈັກ. ລາວຢູ່ເຮືອນບໍ່? ຈັ່ງວ່າເດ້ ບໍ່ໄດ້ໂທຫາ ບໍ່ຮູ້. ຢາກໄປເຫັນອີກຄົນໜຶ່ງ ເປັນຈັ່ງໃດ ນ້ອງແດກ ນ້ອງແດກ ໜ້າຕາຄ້າຍໆເນາະ. ກາຕາໝູຕິກະໂທກ ໄກ່ແດກ ຄືກັນ ຫູດັງ ງາມໆ. ອໍ ຄືກັນເດ້ ນີ້ເອື້ອຍນ້ອງ ນີ້ ເປະເລີຍ. ຄືແມ່ເພິ່ນ. ສາທຸ. ລາວນີ້ບໍ່? ເອີ ນ້ອງເດີມຄືໃຜ? ເດີມ ບໍ່ຄືປານໃດ ຄືທາງພໍ່. ເອີ ເອື້ອຍນີ້ເຄີຍເບິ່ງຄລິບບໍ່? ຄລິບທີ່ທີມງານເຮົາເຮັດນີ້ ບໍ່ເຄີຍບໍ່? ບໍ່ ບໍ່ມີໂທລະສັບ. ບໍ່ມີໂທລະສັບ. ເອົາ ເຈົ້າຄືບໍ່ເຄີຍເບິ່ງວ່ານຳເຮົາກີ້ນີ້? ໃຫ້ແວວເປກໍເຈັບໄປໜຶ່ງ ໂທລະສັບງ່າຍ. ຢ່າຖຽງກັນ ຊິຕີກັນນະ. ບໍ່ ເຈົ້າເຄີຍເບິ່ງໂທລະສັບຜູ້ອື່ນບໍ່? ເອີ ເຫັນ ເຄີຍເບິ່ງໃຜແດ່? ກັບໝູ່ຄູ່. ບໍ່ເຄີຍເບິ່ງໃຜແດ່ ໃຜແດ່? ໃນຄລິບ ບ່າວຫຍັງ ບ່າວຫຍັງ? ບ່າວຫຍັງ? ບໍ່ຮູ້ຊື່ ໃຫ້ມີໄປ ກີ້ນີ້ເວົ້າບໍ່ເຈັບບໍ່ຕຽງບໍ່ອານົງ ບັດວ່າລືມແລ້ວ ວ່າໄດ້ຕາຍກັນ. ເພິ່ນອາຍ ຂໍໂທດຂໍອະໄພນຳເດີ. ບໍ່ເປັນຫຍັງ ບໍ່ ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ລາວອາຍ ເວົ້າພາສາລາວບໍ່ຄ່ອຍເປັນ. ກີ້ນີ້ລາວເວົ້ານຳຂ້ອຍວ່າລາວເຄີຍເບິ່ງບ່າວເຈັບ ແມ່ນບໍ່ ບ່າວຕຽງ ບ່າວອານົງເນາະ ແມ່ນບໍ່? ແມ່ນ. ບ່າວລີ ແຕ່ບ່າວລີບໍ່ເຄີຍເບິ່ງລາວ. ບ່າວລີ ບ່າວຍາວ. ເອີ ບ່າວຍາວກໍບໍ່ເຄີຍເບິ່ງ. ໂອ້ ຕື່ນເຕັ້ນແຮງ ເວົ້າບໍ່ອອກ ອີກຢ່າງເວົ້າພາສາລາວບໍ່ເປັນ. ບໍ່ເປັນຈັ່ງໃດ ລາວກໍເວົ້າແຕ່ບາງຢ່າງ ປະໝາດໂພດ ປະໝາດເອື້ອຍ ເຫັນວ່າກໍໄດ້. ແມ່ນ ແຮງບໍ່ເຄີຍ ຖ່າຍ ກໍໄດ້ເດ້ສ່ຳນີ້ ຂະໜາດບໍ່ເຄີຍກໍສ່ຳນີ້ກໍໂອເຄແລ້ວ ບໍ່ຕ້ອງຖຽງກັນ. ໂອເຄ ໂອເຄ ຈັກໜ້ອຍກໍຜິດກັນອີກ ນ້ອງເດີມບັດຊິໄດ້ເຮືອນໃໝ່ແລ້ວຍິງເນາະ ຊິປະທີມເອື້ອຍແລ້ວ. ແມ່ນຢູ່ ຍິງບໍ່? ຍິງ ເອີ ນ້ອງເດີມຈັກໜ້ອຍ. ບໍ່ ບໍ່ລືມເອື້ອຍຕິ? ບໍ່ລືມເອື້ອຍ ອ້າຍນ້ອງ ແລ້ວກໍຜູ້ໃຫຍ່ໃຈບຸນ ທີມງານ ບໍ່ລືມເນາະ. ໂອເຄ FC ບໍ່ມີວັນລືມ. ມີແຕ່ຊ່າງເພິ່ນຢາກເຮັດບໍ່ຈັກ ບອກເຮົາລົງໄປລຸ່ມບໍ່? ຍັງ ຍັງ ເພາະວ່າກຳລັງກິນເຂົ້າແລ້ວເມື່ອກີ້ນີ້ ພັກຜ່ອນກ່ອນນິດໜຶ່ງ. ຍັງວ່າຊ່າງເພິ່ນຢາກເຮັດ. ອັນນີ້ນີ້ອ້າຍຊື້ໃໝ່ບໍ່? ອັນນີ້ ໂດຍ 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 ໂດຍ. ເທົ່າໃດນີ້ ລືມເລີຍ. ມັດລະ 180,000. ຕົກຢູ່ລາຄາເທົ່າໃດ? 180,000 ກໍຫົກມັດ ເທົ່າໃດຊະ? ລ້ານ ລ້ານ ລ້ານເທົ່າໃດ? 1,080,000. 80,000. ແລ້ວບວກຕົວນັ້ນອີກ ຕົວນັ້ນເທົ່າໃດວະ ດຽວເດີ. ຕົວນັ້ນກໍ 180,000 ຄືກັນນະ ນີ້ນ້ອຍນະ 180,000 ປະ? ແມ່ນ. ໂອ້ ຕົວນີ້ນີ້ ແມ່ນ ລູກຕິ່ງ ລູກຕິ່ງໃຫຍ່ ອັນດຽວ 180,000 ແຕ່ວ່ານີ້ກໍ 180,000 ຫຼາຍອັນນີ້ກໍໄດ້. ກໍບໍ່ເຄີຍເຫັນນະ. ຮູ້ຈັກບ່າວເຈັບບໍ່? ຮູ້ຈັກ. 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 ເຄີຍເຫັນບໍ່ບ່າວເຈັບແບບຕົວຈິງ ຍັງເຄີຍເຫັນບໍ່? ບໍ່. ຫຼໍ່ບໍ່ນີ້ ຫຼໍ່ບໍ່? ແບບຕົວຈິງກັບໃນໂທລະສັບ. ເອົາເປັນນ້ອງເຂີຍໄດ້ບໍ່? ແມ່ນ. ເປັນນ້ອງເຂີຍໄດ້ບໍ່? ໄດ້. ເອີ ໂອ້ຍ ຢ້ານຜູ້ໃຫຍ່ສັກຄົນໜຶ່ງເດ້ນີ້. ເຈົ້າຕ້ອງເຂົ້າເຖິງ ໃຫ້ເບົາລີເປັນປານາຍເລີຍ. ໂອເຄ ໂອເຄ ເອົາ ຂອບໃຈຫຼາຍໆ ເອື້ອຍ ຂອບໃຈ ຂອບໃຈ ໂດຍ ໂດຍ. ຂ້ອຍເປັນເຖົ້າແກ່ໃຫ້ຊິບໍ່? ໂດຍ ບໍ່ຫຍອກແຫຼະ ໄປ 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 ຂອບໃຈຫຼາຍໆ ແນວໃດ ນ້ອງຊິໃຫ້ຫຍັງເບົາລີກັບເບົາຍາວ ຫຼືວ່າແຕ່ເບົາລີ? ຊິເຊີໄພຣສ໌ບໍ່ບອກ. ເຊີໄພຣສ໌ ເຊີໄພຣສ໌ ເຊີໄພຣສ໌ອ້າຍລີກັບອ້າຍຍາວ. ມີເຊີໄພຣສ໌ອີກອັນນີ້ ໂອ້ ຢາກໂດນເຊີໄພຣສ໌ເດ້. ເຊີໄພຣສ໌ເບົາລີ ເຮົາກໍເຊີໄພຣສ໌ຄືນ ເຊີໄພຣສ໌ຄືນແບບວ່າ ເອົ້າ ບໍ່ວ່າຫຼາຍ ເບົາຈິບມີຂ່າວດີພີ່ນ້ອງເນາະ. ມີຂ່າວດີບໍ່? ແມ່ນໆ ຂ່າວດີ ເພາະວ່າມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ນ້ອງເດີມພີ່ນ້ອງເນາະ 200 ຫຼຽນພີ່ນ້ອງເນາະ. ເຂົ້າໄປເລີຍເດີ ໂດຍ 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 ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ເຈົ້າ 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 ເຈົ້າ. ຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ 200 ຫຼຽນພີ່ນ້ອງເນາະ. ໂອ້ ເພື່ອສົມທົບນີ້ແຫຼະ ເຮັດເຮືອນນ້ອງເພິ່ນ. ແມ່ເພິ່ນກະຊື່ແມ່ແສງຈັນ ຈາກສະຫະລັດອາເມລິກາ ເພິ່ນຝາກເງິນມາໃຫ້ນ້ອງເດີມເນາະ. ເພິ່ນນີ້ເມດຕາສົງສານນ້ອງເດີມຫັ້ນແຫຼະ ເພິ່ນກະຝາກດົນແລ້ວ ແຕ່ວ່າເບົາຈິບບໍ່ໄດ້ໄປເອົາພີ່ນ້ອງເນາະ ລືມໄປເອົາພີ່ນ້ອງເນາະ. ແຊັດມາແຕ່ດົນແລ້ວ ລາວຝາກມາແຕ່ວັນທີ 2 ແຕ່ວ່າເຮົາລືມຫັ້ນນະ ລືມສະໜິດເລີຍພີ່ນ້ອງເນາະ ຕ້ອງຂໍໂທດຂໍອະໄພເດີ. ດີໃຈບໍ່? ດີໃຈ. ດີໃຈ ແຮງ. ແຮງສ່ຳໃດ? ໝື່ນພັນ. ບໍ່ເວົ້າເລື່ອງໝື່ນເລື່ອງພັນ ແຮງສ່ຳໃດ? ຂ້ອຍຖາມແຮງ ຄວາມແຮງສ່ຳໃດ? ໄດ້ວ່າສ່ຳລົດດຸດລົດຈົກ ກວ່າຫັ້ນ. ໂອເຄ ຈັ່ງໃດກໍມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ແລະກໍຂອບບຸນຂອບຄຸນເນາະ ແມ່ແສງຈັນ ເພິ່ນຢູ່ທີ່ USA ສະຫະລັດນີ້ແຫຼະ ປະມານນີ້ ມີແຕ່ຂອບອົກຂອບໃຈແມ່ເພິ່ນ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນ ແມ່ຢູ່ຕ່າງປະເທດ ສະຫະລັດ ສະຫະລັດ ຢູ່ສະຫະລັດ. ແມ່ແສງຈັນ ແມ່ແສງຈັນ ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຮັ່ງເຈົ້າມີ ໂຊກໃຫ້ໝານ ໃຫ້ເຮັງໃຫ້ປັງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ສຸຂະພາບແຂງແຮງ ເຮັດວຽກອັນໃດກໍປະສົບຄວາມສຳເລັດ ໃຫ້ອາຍຸຄົງໝັ້ນຂວັນຍືນ ໄປທາງໃດກໍໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ໂດຍ ແມ່ເພິ່ນກໍຝາກເງິນມາໃຫ້ນຳເບົາຈິບ ແຕ່ວ່າມື້ອື່ນເບົາຈິບຊິໄປເອົານະ ເງິນນີ້ກໍຊິມາມອບໃຫ້ນ້ອງເດີມກ່ອນ ແລ້ວກໍມອບກໍເອົາຄືນຄືເກົ່າພີ່ນ້ອງເນາະ ເພາະວ່າເຮົາກໍຊິຊື້ນີ້ຊື້ນັ້ນອີກ ສ່ຳຊາເຮືອນນ້ອງຊິແລ້ວ ປະມານນີ້ພີ່ນ້ອງ. ມີແຕ່ວ່າເບົາຈິບຊິໄປອັບເດດບ້ານນ້ອງເດີມຄືເກົ່າ ວ່າຮອດໃສຮອດໃສແລ້ວນະ ປະມານນີ້. ມີແຕ່ຂອບໃຈຫຼາຍໆນ້ອງເດີ ຂອບໃຈຄືກັນ ຂອບໃຈເອື້ອຍເດີ ໂດຍ ອາຍຸປານກັນເລີຍພີ່ນ້ອງນະ. ໂອເຄ ໂອເຄ ໂດຍ ໄປ ໄປ ລົງພັກຜ່ອນ. ໂອເຄ ພີ່ນ້ອງເນາະ ຕອນນີ້ກະລູກຕິ່ງມາແລ້ວພີ່ນ້ອງເນາະ ຈັກໜ້ອຍຊ່າງລາວກໍຊິເຮັດແລ້ວພີ່ນ້ອງເນາະ. ຊິລອງ ນີ້ກະໄມ້ບໍ່ພໍພີ່ນ້ອງເນາະ ຈຳໃຈຊ່າງຕ້ອງຢຸດພີ່ນ້ອງເນາະ ກໍເລີຍເຮັດຕົວນີ້ແທນພີ່ນ້ອງມື້ນີ້ເນາະ ເພາະວ່າເຮົາກໍຊື້ມາ ເພິ່ນກໍຊິເຮັດຄາບແລງພີ່ນ້ອງເນາະ. ທາງນີ້ກະຫ້ອງນ້ອງເດີມພີ່ນ້ອງ ກໍຊິເຂົ້າອັບເດດຄືເກົ່າພີ່ນ້ອງເນາະ. ນີ້ ສຳເລັດແລ້ວຕອນນີ້ ຕອນເຊົ້ານີ້ ສຳເລັດຕອນເຊົ້າພີ່ນ້ອງເນາະ. ນີ້ເຫັນບໍ່ ຄືເບົາຈິບເວົ້າຫັ້ນແຫຼະ ນີ້ເຂົາເຮັດລະອຽດນີ້ ເບົາໆ ບໍ່ກ້າເຮັດແຮງພີ່ນ້ອງເນາະ. ນີ້ ຈະງາມແບບນີ້ ງາມເລີຍ ບໍ່ມີໝ່ອງຕິເລີຍພີ່ນ້ອງ. ນີ້ຄືຈັ່ງຊີ້ນີ້ ນີ້ ສຸດຍອດເລີຍ. ອັດປະຕູແລ້ວມືດຕຶບເລີຍພີ່ນ້ອງ. ມື້ອື່ນບາງທີເບົາຈິບຊິຊື້ດອກໄຟມາໃຫ້ນ້ອງເດີມນະ ລືມຕະຫຼອດພີ່ນ້ອງນະ. ມື້ນີ້ກໍຊິເຮັດນີ້ ໃສ່ລູກຕິ່ງ. ຝັ່ງນີ້ກໍຫ້ອງນ້ອງເດັ່ນ ນີ້ ງາມ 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 ງາມ. ນີ້ ພີ່ນ້ອງເນາະ ປະມານນີ້ພີ່ນ້ອງ. ຕອນເຊົ້າເພິ່ນກະເຮັດຕົວນີ້ພີ່ນ້ອງ ນີ້ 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 ຫັນ ກ້ອງບ່າວເຈັບກໍໄດ້ ນີ້ໆ ຕົວນີ້ນີ້ ນີ້ໆ ແລ້ວເພິ່ນເອີ້ນອີ່ຫຍັງແລ້ວນີ້ ບັງຕາ ເອີ້ນບັງຕາ ຍິນຊ່າງເພິ່ນວ່າບັງຕາເນາະ ເຫັນພີ່ນ້ອງ ມີແຕ່ວ່າບ່າວເຈັບຊິລົງລຸ່ມກ່ອນພີ່ນ້ອງເນາະ ທີມງານນັ່ງເຝົ້າເຊເວ ເພເວ ເພເວ ສະບາຍດີອ້າຍຍາວ ຫຼໍ່ເລີຍເນາະ ຫຼໍ່ແບບຫຼໍ່ໆ ສາວໆ ແດ່ໜ້ອຍໜຶ່ງ ຄິດຮອດເມຍ ຢາກນອນ ຢາກນອນ ອາກາດມັນໄດ້ ແມ່ນໆ ມັນເຢັນ ອາກາດມັນໄດ້ ບໍ່ໄດ້ ເອີຍ ຊິຫຼັບ ກໍວ່າຖືກແຫຼະ ຈັກນອນ ເດີນທາງບໍ່ອ້າຍ? ຮະ? ເດີນທາງໄປບໍ່? ໄປທົ່ງຫວາຍກັນໄປ ທົ່ງຫວາຍ ໄປບໍ່? ໄປ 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 ໂອເຄ ໄປ ໂອເຄ ໄປ ໄປ ຈັ່ງມາລ່ຳລານ້ອງເພິ່ນອີກ ໂດຍ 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 ຈັກໜ້ອຍກໍມານີ້ອີກ ເພາະວ່າມີນ້ອງເດີມເພິ່ນສະພາຍ ເບົາລີກັບເບົາຍາວພີ່ນ້ອງເນາະ ບໍ່ຮູ້ວ່າເປັນຫຍັງລາວບໍ່ບອກຊ້ຳ ໂອ້ຍເນາະ ໄປບ້ານເກົ່າພີ່ນ້ອງ ເບົາເຈັບມັກຖ່າຍຕະຫຼອດເດ້ ນີ້ບ້ານເກົ່າ ບ້ານໃໝ່ ຕ່າງກັນເລີຍພີ່ນ້ອງເອີຍ ສຸດຍອດຫຼາຍ ໂອເຄ ໂອເຄ ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ແລະກໍ FC ທຸກໆທ່ານເນາະ ທີ່ຊ່ອຍຊັບພອດນ້ອງເດີມ ແລະກໍນ້ອງເດັ່ນພີ່ນ້ອງເນາະ ຈັ່ງໃດກໍຂໍໃຫ້ FC ທຸກຄົນຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເນາະ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພເບິດສູ່ຜູ້ສູ່ຄົນເດີເນາະ ລ່ຳລວຍ ປັງໆ ຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ເບົາເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ໄປກ່ອນພີ່ນ້ອງເນາະ.